ຄັກແລ້ວເນາະ ເຫັດປວກບໍ່ນະ? ບໍ່ຈັກ ຈັກເຫັດຫຍັງນີ້. ຮະ? ໃຊ່ລະບໍ່? ເອື້ອຍບໍ່ຮູ້. ທັນຢູ່ດອກເນາະ ເບິ່ງຢູ່ນຳກັນ. ທັນຢູ່ດອກ ພໍດີແລ້ວ ອັນນ່າ ເນາະ ມາແລ້ວເນາະ ແກງເຫັດ ແມ່ນບໍ່ ເຫັດປວກບໍ່? ເຫັດປວກ ແມ່ນແລ້ວ ເຫັດປວກເນາະ. ແມ່ນ. ເອົາ ເອົາເນາະ ຢູ່ດີມີແຮງ ສະບາຍດີເນາະ ທັງແມ່ນ້ອງໃຈດີ ພີ່ນ້ອງເອີຍ. ເນາະ ເອົາມາພີ້ກ່ອນເດີ ມາພີ້ກ່ອນເຈົ້ານະ ມາໂຮມພີ້ກ່ອນເນາະ. ເຮັດກິນຫຍັງກໍ? ໜໍ່ໄມ້ແກງກັບເຫັດ. ອັນນີ້ໄມ້ກ່ອນ ແກງໜໍ່ໄມ້ກັບແກງເຫັດ. ໂດຍ. ໂອ້ ລຸງເຮີມຊື້ມາໃຫ້ເຫັດສອງຖົງ. ໃຜໄປຫາ? ລຸງເຮີມມາຊື້ໃຫ້ເຫັດ. ເອື້ອຍມາແຕ່ສັກໄຮ່ ສາວສີໂລແຄ. ໂອ້ ຫາກັນມານີ້. ໂດຍ ໂດຍ ໂອ້ຍເນາະ ສຽງລົດສຽງລາງ ພີ່ນ້ອງເອີຍ ບຸບບັບບຸບບັບຢູ່ນີ້. ມາແຕ່ສັກໄຮ່ລະເຮັດກິນເນາະ ຫາໜໍ່ໄມ້ລະເຮັດກິນເຫັດ. ລຸງເຮີມມາຊື້ໃຫ້ເຫັດ ໜໍ່ໄມ້ກໍ ໂດຍ ໄປຫາເອງ. ເອົາ ພໍດີແລ້ວ ເຮົາກໍເຂົ້າມາເບິ່ງທາງນີ້ແຫຼະ ເຮືອນເນາະ. ໂດຍ. ທາງຊ່າງເຮົາເພິ່ນມານຳກັນຈັກຄົນມື້ນີ້ເອີຍ? ສອງ. ສອງບໍ່? ໂດຍ. ແລ້ວລະບໍ່ ອັນເຮັດກັບເຂົ້າຊະ ເຈົ້າເຮັດແລ້ວລະບໍ່? ເຮັດຫຍັງ? ຍັງຢູ່ບໍ່? ຍັງ. ໃຜຈະເຮັດອັນດຽວນີ້ນະ? ບໍ່ມີໃຜເຮັດແລ້ວບໍ່? ແມ່ເຖົ້າ. ແມ່ເຖົ້າເຮັດ. ໂດຍ. ໄດ້ຊະ ພີ່ນ້ອງເອີຍ. ເອົາໄປເບິ່ງພຸ້ນກ່ອນກໍໄດ້ຊະ ຈັກໜ້ອຍແລ້ວຈັ່ງພວກມາເບິ່ງທາງຊ່າງເນາະ. ໂດຍ. ເຮັດແນວກິນກ່ອນ. ຍ່າງໄປພຸ້ນກ່ອນກໍໄດ້. ເອົາລະ ພີ່ນ້ອງເນາະ ແດດຮ້ອນເອົ້າອີກຄືເກົ່າຄືເດີມເນາະ. ມາຢູ່ທີ່ເຂດຂອງທາງນ້ອງໃຈດີ ພີ່ນ້ອງເນາະ ມາຕິດຕາມນຳກັນ. ທາງຊ່າງເຮົາກໍເດີນທາງມາເຮັດວຽກເຮັດງານນີ້ ຖືວ່າສອງມື້ນີ້ແລ້ວເນາະ ພີ່ນ້ອງເນາະ. ເຮົາຈັ່ງເຂົ້າໄປຮັບຊົມນຳກັນເນາະ ໄປຊື້ນ້ຳສະປອນເຊີແລ້ວມາຝາກທາງຊ່າງມື້ນີ້ເນາະ. ເອົາ ດຽວຫ້ອຍໄວ້ນີ້ກ່ອນ ໄປເບິ່ງທາງແມ່ນ້ອງໃຈດີເຮັດແນວຢູ່ແນວກິນກ່ອນ ພີ່ນ້ອງເນາະ. ໄປເນາະ ໃສ່ໝວກເລີຍ ພີ່ນ້ອງ ບໍ່ໄຫວແລ້ວ ໄໝ້ເບິດແລ້ວ ໜ້າຕານີ້ຮ້ອນແຮງ. ເຈີຕາຕາເບິ່ງນຳ. ຮ້ອນແສບບີໆ ອັນນີ້ເນາະ. ເພະ ນະ ອາໄກແລ້ວນະ. ເນາະ ໃສ່ເຮັດຢູ່ນີ້ບໍ່? ໃຊ່ລະ ໄປໃຊ່ລະ? ມາ ອໍ ຍອມໂລດມານີ້ ແສບຕາທັນທີໂລດ. ໂອ້ຍ ໂອ້ ຄັກແລ້ວເນາະ ເຫັດປວກບໍ່ນະ? ບໍ່ຈັກ ຈັກເຫັດຫຍັງນີ້. ຮະ? ໃຊ່ລະບໍ່? ເອື້ອຍບໍ່ຮູ້. ນ້ອງກໍກິນບໍ່? ມັນມືດ. ກິນແລ້ວ ເຮົາກິນ ເຮົາກິນມາແລ້ວ ກິນມາແລ້ວ ຮຽບຮ້ອຍແລ້ວ. ເຂົ້າເຊົ້າບໍ່ ຄືເຂົ້າທ່ຽງ? ກິນເຂົ້າເຊົ້າ ກິນແລ້ວ ກິນເຂົ້າທ່ຽງ. ອໍ ເຫຼືອແຕ່ເຂົ້າທ່ຽງອັນນີ້ເນາະ. ໂດຍ. ໃສລູກຊາຍເຈົ້າຢູ່ໃສນະ? ຢ້ານໄປກັບແຕງຈິງ ໄປຊື້ນ້ຳໃຫ້ເຂົາ. ໃຄຢູ່ຊັ້ນ ແຕ່ເກົ່າຄືປະບໍ່ໄດ້ເນາະ. ໂດຍ. ເກົ່າຄືຕິດແມ່. ໂດຍ. ນັ້ນຢູ່ເອື້ອຍ. ອໍ ຢູ່ນຳປ້າ. ໂດຍ ນຳປ້າ. ຄິດວ່ານ້ອງຖາມໃຈດີ. ໃຊ່ ອັນນີ້ແກງແລ້ວລະບໍ່ຊະເອີຍ? ໂດຍ ແກງແລ້ວ. ບັດນີ້ຊິຈັກໜ້ອຍຈັ່ງພາກັນກິນເຂົ້າບໍ່? ໂດຍ. ຊະເນາະ ຊິແລ້ວແລ້ວເນາະ. ໂດຍ. ນຶກວ່າແກງຍັງບໍ່ທັນໄດ້ແລ້ວ ຊະເລີຍມາເບິ່ງ. ແລ້ວແລ້ວ. ນ້ອງໃຈດີບໍ່ໄດ້ຢູ່ບໍ່? ໃຈດີໄປກັບແຕງຈິງ. ໄປຫຍັງຫັ້ນນະ? ຢ້ານເຂົາໄປຊື້ນ້ຳ. ໄປຊື້ນ້ຳ. ໂດຍ. ຢ້ານເຂົາໄປບ້ານສະກີນະ. ຊື້ນ້ຳຢູ່ນ້ຳກິນນັ້ນແຫຼະເນາະ. ໂດຍ. ໂອເຄ ໂອເຄ ໄປສາຍຍ່າງເມືອພຸ້ນກ່ອນ ເອົານ້ຳໄປໃຫ້ຊ່າງກ່ອນ. ໂດຍ. ຊື້ສະປອນເຊີມາແລ້ວໄປຝາກເຂົາເຈົ້າ. ອ້ຍ ແດດເດ້ພີ່ນ້ອງເອີຍ. ເອີ ຫຍັງ ຍັງວ່າຜົວລາວມາອີກນະ ບ້ອມມາອີກເນາະ ໜ້າຄົມໆຄືກັນແທ້. ເອົາເອີຍ ເອົາ ດຽວໄປໃຫ້ຊ່າງເດີ. ໂດຍ. ມັນ ຂອບໃຈເດີ. ຊ່າງມາເທົ່າໃດກໍ ສອງຄົນບໍ່? ໂດຍ. ໄປ ໄປພຸ້ນລະ ໄປໃຫ້ລາວ. ໂອ້ ຫຍ້ານີ້ແຖວນີ້ຄືຮົກໄວແທ້ເນາະ. ຂຶ້ນໄວເນາະແຖວນີ້. ເອົາ ເປັນຈັ່ງໃດອ້າຍ? ໂດຍ ໂດຍ ເອົາ ພໍ່ນ້ອງປູນາ ພີ່ນ້ອງເນາະ. ຂອບໃຈຫຼາຍ. ໂດຍ ໂດຍ ເອົາ ເຮົາຊື້ນ້ຳມາຝາກ. ລະເນາະ ກົບຢູ່ນີ້ເລີຍເນາະອ້າຍເນາະ. ໂດຍ. ນັ້ນແຫຼະພີ່ນ້ອງເນາະ ເພິ່ນມາເຮັດວຽກເຮັດເຮືອນຊ່ອຍກະ ນີ້ແຫຼະ ນ້ຳໃນນີ້ແຫຼະ ພໍໄດ້ຢູ່ໄດ້ກິນ. ນ້ຳສະປອນເຊີອ້າຍ. ທາງອັນຊ່າງເຮົາຜູ້ນັ້ນເດ້ ສະ ບໍ່ໄດ້ມາບໍ່? ເພິ່ນຍັງຄາສັກໄຮ່ຢູ່. ອໍ. ປະມານເພິ່ນລະບາດເຊົານີ້ແຫຼະ ປະມານວັນອື່ນ. ໂດຍ ໂດຍ ສັກໄຮ່ເນາະ. ກໍເລີຍອັນມານຳກັນສອງຄົນກ່ອນ. ໂອ້ ໂດຍ ໂດຍ ບັດນີ້ທາງອັນເພິ່ນແຈ້ງມາແລ້ວບໍ່ວ່າຊິຕັ້ງຍໍມື້ໃດນີ້ອ້າຍນີ້? 28 ແລ້ວວ່າໃຫ້ທັນວັນທີ 28. ວັນທີ 28 ຊິມານີ້ບໍ່? 28. 27 ນີ້ຕ້ອງເລີ່ມຂຸດເດ້ເນາະ ຕ້ອງເລີ່ມ. 28 ແມ່ນຍໍຕັ້ງເນາະ. 28 ພີ່ນ້ອງເອີຍ ແລ້ວກະວັນທີ 27 ນີ້ເລີ່ມເຄິ່ງ ເລີ່ມອັນນີ້. ມື້ນີ້ກໍວັນທີ 24 ແລ້ວເນາະ ອີກບໍ່ກີ່ມື້ເອງ. ເອົ້າ ທັນຢູ່ດອກເນາະ. ລຸ້ນຢູ່ນຳກັນ. ເອີ ທັນຢູ່ດອກ ພໍດີແລ້ວ ອັນນ່າ ເພື່ອຫາ ເພື່ອອັນກົບໄມ້ຕົວນີ້ແລ້ວນຳເນາະ ເກັບເສົາເພື່ອບາກເພື່ອຫຍັງເນາະ. ກົບໄມ້ຕົວສຳຄັນກ່ອນ. ແມ່ນແລ້ວ ໃສ່ຄານ ເພາະວ່າເຮືອນໄມ້ນີ້ເຮົາ ອີ່ຫຍັງກໍເພິ່ນຮ້ອງວ່າຈັບໃຫ້ມັນ ແລ້ວເຮົາຈັ່ງຍົກຂຶ້ນບາດດຽວເລີຍເນາະ. ແມ່ນໆ ເຮົາຈະເອົາຄານນີ້ໃສ່ກ່ອນ ແລ້ວຕີເປັນໂຄງໄວ້. ໂດຍ ໂດຍ. ໄກຢູ່ດອກ ໄມ້ເຮົາກໍກົບກໍຄືຊິງ່າຍຢູ່ດອກເນາະ. ໄມ້ເນື້ອອ່ອນບໍ່? ຄັນໄມ້ເນື້ອແຂງແນວນີ້ ໂອ້ ກົບນີ້ພໍແຮງເດ້ເນາະ ກວ່າຊິຝົນ ກວ່າຊິແລ້ວ ໂອ້ ໃຊ້ເວລາແຫຼະ. ເອົາເນາະ ກິນເຂົ້າກິນນ້ຳບໍ່ບາດນີ້? ດີແລ້ວນີ້ເນາະ. ປ້າໂທ້ ແມ່ນຫຍັງທ່ານ? ກັດຈັກໂມງລະ? 10 ໂມງເນາະ 11 ໂມງພໍດີ. 10 ໂມງເລີຍນີ້ 10 ໂມງ. 11 ໂມງ. 11 ໂມງ. ອັນທາງຊ່າງເຮົານີ້ ອັນຖືເຂົ້າຖືນ້ຳມາເອງເລີຍບໍ່? ຖືເຂົ້າມານ້ຳມາກິນເອງເນາະ. ກໍຄືເຮົາເວົ້າຫັ້ນແຫຼະເນາະ ແຕ່ວ່າຊຸມເຮົາມີກໍມີແຕ່ເຮົາຊື້ມາຝາກມາຕ້ອນ ເປັນນ້ຳເປັນໃນຊີ້ແຫຼະ ບໍ່ຍາກດອກ. ໂດຍ. ອັນນີ້ກໍຊື້ມາແຕ່ບ້ານບໍ່ນີ້ນະ? ປີ້ງຫຍັງນີ້? ເປັນຊີ້ນແຫ້ງແລ້ວກໍ ຊີ້ນແຫ້ງ ແຊບຢູ່ເດ້ເນາະ. ພັກທ່ຽງເນາະ ຕຳສົ້ມເນາະ. ຕຳສົ້ມ ກິນສົ້ມກິນໝ້ຽງ ພັກທ່ຽງ ຕຳບັກຫຸ່ງເນາະ. ເອົາໃຫ້ໝາກມ່ວງກ່ອນ. ໝາກມ່ວງເນາະເອີຍເນາະ ຄັນມີເນາະ. ກິນນຳກັນຫຼາຍຄົນຈັ່ງແຊບ. ກິນຫຼາຍຄົນມັນສາມັກຄີກັນກໍແຊບ. ແມ່ນ ນີ້ກິນຢູ່ຮົ່ມນີ້ ເຮົາກິນດອກ. ໄປເອົາໝາກມ່ວງໃຫ້. ຢູ່ໃສນະ? ຢູ່ນ້ຳ. ໝາກມ່ວງ. ໂດຍ. ໃກ້ເຕີບ. ທີ່ບ່ອນນ້ຳນີ້ ໄປເອົາໃຫ້. ໝ່ອງກອງນ້ຳນີ້ບໍ່? ໂດຍ. ເອີ ໄປຊະ ເຮົາຊິຍ່າງໄປເບິ່ງນຳ. ໂດຍ. ກໍຄືຢູ່ ກິນຫຼາຍຄົນເນາະ ແຊບຢູ່ເດ້ ກິນໝາກມ່ວງ ກິນສົ້ມກິນແຊວ. ໂອ້ ເຫັນແລ້ວພີ່ນ້ອງເອີຍ ພໍ່ນ້ອງປູນາ. ເສົາ 4 ແມັດ 4 ແມັດ 20 ໄຄຢູ່ ອັນເສົາມັນແຫ້ງແລ້ວພີ່ນ້ອງ ໄຄຢູ່ດອກ ປົບງ່າຍ ເຂົາມັນ ອັນໄມ້ມັນເນື້ອອ່ອນ ຄັນວ່າໄມ້ເນື້ອແຂງກໍຊິຍາກຢູ່ແລ້ວກົບ. ເອັດຍະພຣຽນວະນະ ເອັດຍະພຣຽນວະນະ. ຍັງມີຢູ່ບໍ່ໝາກມ່ວງກະ? ມີຢູ່. ໂອ້ ຍັງຫຼາຍຢູ່ເນາະ. ໂດຍ ໂອ້ ສ່ຳຊິກິນຊະ. ລູກຫາຍ. ຮ້ອນ ຮ້ອນ ຮ້ອນ. ເອົ້າ ບາດນີ້ ມາລາລາເຮົາຮຽນນະ. ເປັນຈັ່ງໃດ ໄຮ່ແລ້ວຮຽບຮ້ອຍແລ້ວ ບໍ່ໄດ້ໄປຈອບໄປສ່ອງເບິ່ງນຳ? ໂດຍ ແລ້ວເລີຍ ແລ້ວມື້ເຊົ້ານີ້ ຮຽບຮ້ອຍແລ້ວເນາະ. ໂດຍ ໂອ້ຍ ໂດຍ ແມ່ ໂດຍ ສະບາຍດີເນາະ. ເຮີມປຣິລ. ເຫຼືອແຕ່ເກັບກ່ຽວ ດຽວກໍເສຍຫຍ້າບາດນີ້ເນາະ. ໂດຍ. ໃຊ້ເອົາແມ່ ຈັນເຕົ້າກຸຍຈາ ໝາກມ່ວງຫຍັງໂຕນີ້? ນີ້ເປັນຫຍັງເອີຍ ນີ້ໝາກມ່ວງໃຫຍ່ໆ ສອງສາມໝາກນີ້ກໍນັ້ນແລ້ວນີ້. ຫ້າມກັນກິນບາ ເພື່ອກິນກັນ ປຽວກິນປຽວນະ. ໄດ້ບໍ່? ປີນໄດ້ເນາະ. ເຈົ້າ ເຈົ້າ. ໂອ້ ໝາກມ່ວງໃຫຍ່ນີ້ເນາະ. ໂອ້ ຢູ່ປາຍມັນພຸ້ນ ເຕັມຢູ່. ມາເຍອະກະເຈົ້ານີ້. ໃສ ເອົາທາງໃດ? ເອົາໝາກມ່ວງ ໝາກມ່ວງໄຂ່ເດ້ນີ້ເນາະ. ໂດຍ. ມັນສຸກນີ້ຫອມຫວານໄດ໋ ໝາກມ່ວງອັນນີ້ນີ້. ເຫັນບໍ່? ບາດນີ້ເຮັດແລ້ວ ປີນໝາກມ່ວງແລ້ວ. ຊາວຊິດໂອເຄ ຂຶ້ນ ຂຶ້ນ. ໂອ້ ໃຄຢູ່ ອັນບໍ່ມີມົດແດງເນາະ. ບໍ່ໄດ້ມີມົດແດງບໍ່? ຫັ້ນ ພີ່ມາເກັບ ພີ່ເອີຍ. ຊິມາເກັບພິກກໍໄດ້ ອັນນີ້ພໍກ່ອນກໍໄດ້ ໝາກມ່ວງອັນນີ້ເອົາໄວ້ກິນສຸກຊະ ມັນແຊບ. ຊິມາເອົານຳນ້ອງຕາແຄພີ້. ຕັ້ງເລີຍ. ໂອ້ ເນາະ ເຫັນແລ້ວ. ໃສ ໄອ້ປົນອອກແປະເລີຍ. ໝາກມ່ວງໄຂ່ ມີຕູ້ນີ້ກໍໃຫ້ນ້ຳເນາະ. ລະມຸນລະ ຍິງແບກນີ້ ໄອ້ປົນແປະ ນະ ນະ. ໂອ້ ກວາຍນີ້ ເກັ່ງຢູ່ເນາະ. ຂັບລາງແກ່ກອກແກ່ກ້ວຍ ເທື່ອລະ 10 ເຄືອ ຍັງປີນກົກໄມ້ກໍຍັງໄດ້. ໂຄດດີນີ້ ຍອມແລ້ວຂ້ອຍແບບນີ້. ໂອ້ໂຫ. ປະ ປະ ເອົາພໍດີກິນຫັ້ນແລ້ວ. ປະ ເອົາຫຼາຍ ຢ້ານວ່າມັນຊິເສຍ. ປະ ໂລກແລ້ວໝວກພວກນີ້ກັນເນາະ. ສາມສີ່ໝາກເນາະ. ໂອ້ ພີ່ນ້ອງເນາະ ເສື້ອຜ້າໜ້າແພເຂົາເຈົ້າຕາກນີ້ເປັນປ່ຽງເລີຍ ເປັນຈຸດແບບວ່າໝ່ອງອາບນ້ຳອາບໃນນະ ຢູ່ນີ້ນະ ອາບນ້ຳນະ ແມ່ນຕາກຢູ່ນີ້ເລີຍ. ໜາວເປັນຫຍັງ. ປະເດ້ ໃສ ແນ່ ມີຖົງຢາງໃສ່ບໍ່ເອື້ອຍ? ແຕ່ເອົາກໍມາ ຮຽບຮ້ອຍແລ້ວ. ເອົາ ຂອບໃຈນ້ອງເດີ. ໂອ້ຍເນາະ ເອົາ ເນາະ ພໍດີແຫຼະ ກິນເຂົ້າກິນນ້ຳເນາະ ທ່ຽງພໍດີ. ອາກາດກໍຮ້ອນເອົ້າຊ້ຳມື້ນີ້. ພວກນຶກຫາ ອັນນີ້ ອັນທາງຊ່າງເພິ່ນຊື້ມາແຕ່ບ້ານຫຼົງບໍ່ຈັກ ອັນນີ້ເນາະ. ໂດຍ ອັນນີ້ລະປີ້ງປາ ບ່າວບຸນບ້ານປາ. ອັນນີ້ຊື້ມາແຕ່ບ້ານດົງ. ເອົາເນາະ ອັນນັ້ນ ຄົນໜຶ່ງຊື້ແນວຢູ່ແນວກິນ ຄົນໜຶ່ງກໍຊື້ນ້ຳຊື້ໃນເນາະ. ໂດຍ ໄດ້ຢູ່ດອກພີ່ນ້ອງເອີຍ ທີມງານເຮົາແນວຢູ່ແນວກິນນີ້ພໍໄດ້ຢູ່ດອກ. ນອກຈາກຊ່ວງກະເປົາໃໝ່ນີ້ລໍນີ້ກໍຍາກແລ້ວ ຕຳແຈ່ວໝາກພິກເດ້. ກະເປົາຊັອດນີ້ ກະເປົາຊັອດນີ້ ຫ້ວຍ ນີ້ ຈານ ເອົາ ນີ້ຈ້າຊັ້ນ ງາມແລ້ວຈ້ານີ້. ກິນແມ່ເອົາ ໃຫ້ລາວກິນໂລດແລ້ວນີ້. ອາຫານກໍເຫຼືອຫຼາຍ ຫຼາຍ. ອ້າວ ໝົດເຈົ້າໂຕະນັ້ນແຫຼະ. ຈ້າ ຈ້າ ມາເດີ ມາເດີ ກິນນຳກັນເດີ. ເອົາ ກິນເຂົ້າເນາະ ເຂົ້າກິນນ້ຳ. ໂອ້ ແບັກແບັງ ແຊບໆໆ ໃຊ້ມີດບໍ່ໄດ້ມີບໍ່ເອີຍ? ເອົາມີດມາປາດໝາກມ່ວງຢູ່. ໂດຍ ມີດ ເອົາມີດມານີ້ ມັນຊິສຸກເດ້ນີ້ເນາະ. ມາເດີ ມາເດີ. ເອົາ ຈັບເອົາ ເສຍຫົວນີ້ລູກ ນີ້ ໂຕນີ້ ນີ້ ນີ້ ນີ້. ໂອ້ຍເນາະ. ມີຫຍັງ ເຢີອະ ເຢີ ກິນກັບໄປ ກິນປະ ເຢີ. ນີ້ ນີ້ເອື້ອຍນີ້ ມາປ້ອນລູກນີ້ ລາວຢາກຢູ່ຫະ. ມາເດີ ກິນເຂົ້າເດີ. ມາຈ້ະ ຈັກ ເອົາອົວນະໃຫ້ລາວແດ່ຫະ ເອົາເຂົ້າໃຫ້ນຳ. ນະ ປະອັນຕຸນຈ້າ ມາໄດ້ກິນເຂົ້ານຳກັນເດີ. ເອົາເນາະ ປະກໍໄອ້ ໂອເຄ ປະ ປະ ມື້ທີສອງມື້ນີ້ເນາະ 24 ມື້ອື່ນ 25. ໃຊ່ ເຈົ້າຊິເມືອກິນເຂົ້າແລ້ວບໍ່? ໄປເອົາໃຫ້ລາວແກງເຫັດ. ໂອເຄ ເອົາ ມາພີ້ກໍໄດ້ເນາະ ເອົາ ມາເອົາແກງເຫັດມາໃຫ້ຊ່າງ. ມື້ອື່ນ 25 26 ຕ້ອງ ມື້ອື່ນນີ້ ມື້ອື່ນນີ້ເລີ່ມໄດ້ຊະເນາະ. ຕ້ອງເລີ່ມຕີແບບເດ້ເນາະ. ມື້ຊິແລ້ວນີ້ກໍບໍ່ໄດ້ງ່າຍເດ້ ຕີແບບ ເຄິ່ງແບບ ມັນເພື່ອຈັບນັອດຈັບຫຍັງເນາະ ດູຊິນັອດຈັບສາຍ ຈັບຂົວ ຈັບບົນ ຈັບລ່າງ ໂອ້ ເອົາ ລຸ້ນເບິ່ງນຳກັນເນາະ ເຮືອນຊິງາມຫຼືບໍ່ງາມກໍຂຶ້ນຢູ່ກັບຊ່າງ ແລ້ວກໍກັບ ໜຶ່ງມາກັບໄມ້ນຳແດ່ແຫຼະເນາະ ໄມ້ກໍມີສ່ວນຫຼາຍຢູ່ເດ້ເນາະຊ່າງເນາະ. ງາມໄມ້ໄດ້ລະດັບ ເພາະວ່າໄມ້ ບາງເທື່ອໄມ້ມັນບ້ຽວແລ້ວກໍລັດຫຼາຍກໍບໍ່ງາມເຮືອນເນາະ. ຫາກຊິໂອເຄຢູ່ດອກ ເພາະວ່າໄມ້ມັນຫ້າວເບິດແຫຼະ. ຫ້າວຢູ່ບໍ່ ຕາມທີ່ເຈົ້າກົບ? ຫ້າວຢູ່ ແຕ່ກໍມັນຍັງປຽກ ຍັງປຽກ. ອໍ ຍັງກ້ຳກຶ່ງຢູ່ເນາະ. ຄັນໄມ້ຫ້າວແຫ້ງອີ່ຫຼີກໍຊິງາມຢູ່. ເອົາ ດຽວລໍອັນທາງແມ່ນ້ອງໃຈດີລາວໄປເອົາແກງເຫັດ ເຈົ້າວ່າແກງເຫັດປວກບໍ່ຈັກກິນນີ້. ໃສ່ຜັກອີ່ຕູ່ນາງລັກກໍ ໂອ້ ຫອມກຸ້ມຢູ່ເດ້. ເນາະ ອັນນີ້ກົບ ຕົວເມື່ອວານນີ້ກົບຢູ່ນີ້ພີ່ນ້ອງ. ມາ ເນາະ ມາແລ້ວເນາະ ແກງເຫັດ ແມ່ນບໍ່ ເຫັດປວກບໍ່? ເຫັດປວກ ແມ່ນແລ້ວ ເຫັດປວກເນາະ. ເອົາ ແຊບໆເນາະ ແກງເຫັດປວກ. ເອົາມາແຕ່ໃສກໍເຈົ້າເວົ້ານະ ເຫັດປວກນະ? ລຸງເຮີມຊື້ມາໃຫ້. ອໍ ທາງລຸງຊື້ມາຝາກ. ໂດຍ ໂອ້ຍ ຊື້ຢູ່ໃສນີ້ເນາະ ເຫັດປວກນະ? ຢ້ານຢູ່ບ້ານສະກີ ແຖວບ້ານສະກີນີ້ບໍ່? ເພາະວ່າໄດ້ຍາມນີ້ຮ້ອນຊ້ຳເນາະ. ພໍໄດ້ກິນຢູ່ດອກພີ່ນ້ອງເອີຍ ເຫັດເນາະ. ເອົາ ເອົາ ພັກທ່ຽງກຳລັງກິນເຂົ້າກິນນ້ຳພໍດີ. ເປັນຈັ່ງໃດ ແຊບຢູ່ບໍ່? ພໍດີຢູ່ບໍ່? ແຊບ. ເອີຍ ຊິມາ ມາ. ທາງອັນເຈົ້ານີ້ກໍແມ່ນອັນຊ່ອຍວຽກທາງນ້ອງດອກແຄຫາກະແລ້ວມື້ນີ້ກໍບໍ່? ໂດຍ. ນຳເຂົ້າໄດ້ເນາະ. ໂດຍ ທາງເຈົ້າຊື່ໃຫ້ຫຼາຍ ກໍທາງແມ່ລະເລີຍ. ດີແລ້ວເນາະ ຕັ້ງເທື່ອຍາມເປັນໝາກ ຕັ້ງເທື່ອເພິ່ນໃຫ້ນຳເນາະ. ໂດຍ. ກະບຸງກະຕ່າສອບໜຶ່ງກະເອົາເນາະ. ໂດຍ. ໄດ້ຢູ່ໄດ້ກິນ ບາງທີກັນໄດ໋ພີ່ນ້ອງເອີຍ. ເອົາ ໂອເຄ ສະເອື້ອຍເດີ ຫັ້ນແຫຼະ ເມືອຫາກິນເຂົ້າກິນນ້ຳເນາະ. ໂດຍ. ດີແລ້ວເນາະ ນີ້ທັງຊ່າງເພິ່ນມາເຮັດວຽກເຮັດເຮືອນເຮັດຊານ ເຮົາກໍຊ່ຳເຮືອນເຮົາຫັ້ນແຫຼະເນາະ ເຮົາກໍເບິ່ງແຍງນຳ ດີແລ້ວເນາະ. ເພິ່ນວ່າຊ່າງນັ້ນ ໂອ້ຍ ເຈົ້າຂອງເຮືອນຈັກໄປທາງໃດ ມັນກໍບໍ່ຄັກປານໃດເດ້ເນາະ. ບັດໃຫ້ນ້ອງເບິ່ງ ບໍ່ມີ ບໍ່ມີໄປ ບັດເອື້ອຍໄປ ໄປ ໄປຊ່ອຍເຂົາ ບັດບິດກັບ. ອັນໃດບັດຍາມວ່າງຍາມຫຍັງຫັ້ນແຫຼະເນາະ. ອັນຕະປູເພິ່ນຊື້ມາໃຫ້ແລ້ວບໍ່ອ້າຍ? ຍັງບໍ່ໄດ້ຊື້ບໍ່? ເອົ້າ ຄືວ່າຊິໃຊ້ຕະປູຢູ່. ຄັນແມ່ນຕະປູນີ້ກະ ເອົາຫຍັງກໍເອົາ ມີຫຍັງແດ່ອ້າຍຕະປູ? ບະລອງນຳເດ້ ໃສ່ບະລອງບໍ່ ຫຼືໃສ່ຕະປູ? ໃສ່ບະລອງ ຕະປູ ເອີຍ ໜ້າຈະເປັນນັອດຫັ້ນແຫຼະ ເອົາເບິ່ງ ໃສ່ນັອດ ໃສ່ນັອດຫັ້ນແຫຼະ ເພາະວ່າຂ້າງລ່າງມັນກໍເປັນນັອດເບິດເດ້. ໜ້າຈະຕະປູນີ້ 680 ບໍ່? ຕະປູແປດ ຕະປູ 10 12 ຕະປູຫົກ ຫົກນີ້ວ່າຍັນວ່າຕອກພື້ນເນາະ ຕອກແປ້ນ ຕະປູແປດ ແລ້ວກໍຕອກພ້າວ. ຫຼືວ່າ 680 ແລ້ວກໍ 12 ບໍ່? 12 12 ອາດຊິບໍ່ໃຊ້ ບໍ່ໄດ້ຫຼາຍປານໃດດອກເນາະ ບໍ່ໄດ້ຫຼາຍ ຄັນວ່າໜັກກໍຊິເປັນພວກປະມານ 680 ນີ້ແຫຼະເນາະ. ເນາະ ດຽວໃຫ້ທາງຜູ້ເພິ່ນທີ່ມີງົບນີ້ ເພິ່ນຊື້ມາເປັນແກັດໂລດພີ່ນ້ອງ ມັນຈົບເລີຍ ແລ້ວເລີຍເບິດຫຼັງນີ້ ບໍ່ຕ້ອງຊື້ຫຼາຍເທື່ອ ຈັດມາເຕັມແກັດເລີຍໂລດ ກັບວິລອງເນາະ ຊ່າງເພິ່ນຊິໄດ້ເລີ່ມປະກອບເລີຍນີ້. ເອົາ ໂອເຄ ສະເອື້ອຍເດີ ໄປເນາະ ຫາກິນເຂົ້າກິນນ້ຳຊະເນາະ. ເອົາ ລາວກໍຫາກໍມາແຕ່ວຽກເນາະ ນີ້ແຫຼະ ນີ້ກໍພັກວຽກພໍດີເລີຍ ລຸ້ນເບິ່ງນຳກັນບາດນີ້ເນາະ. ຊົງຮູບຮ່າງນີ້ ເຮືອນຊານນີ້ແບບດຽວກັບທາງເຮືອນອາເຈືອງ ພໍ່ນ້ອງປູນານີ້ຊິຮູ້ຢູ່ດອກເນາະ ແບບດຽວກັນເລີຍຊົງນີ້ ຄອນໜ້າກໍບໍ່ໄດ້ຍາວ ແບບພໍດີງາມພີ່ນ້ອງເອີຍ. ເອົາ ກ້າຍ ອັນ ກັບກັນເດີ ເດີ ໂດຍ ໂຊກດີເດີ ໂດຍ ໂດຍ ເອົາເນາະ. ອ່ະເນາະ ຍ່າງເບິ່ງຮອບໆກ່ອນ. ໄມ້ນີ້ເຂົາເຈົ້າກົບມື້ວານນີ້ ອັນນີ້ພີ່ນ້ອງ ງາມໆ. ອັນນີ້ກໍເປັນເສົາ ເສົານີ້ ໄປຢູ່ເບິ່ງຮູ້ສຶກວ່າມັນເປັນໄມ້ເນື້ອອ່ອນນະ ມັນງາມ. ນີ້ ໂອ້ ງາມພີ່ນ້ອງເອີຍ ເສົານີ້ເນາະ ປາດ ຄັກອີ່ຫຼີນີ້ ເສົາເຮືອນລາວ. ຄັກໆໆ ເຫຼືອຢູ່ສອງເສົາເນາະ ຍັງບໍ່ທັນໄດ້ກົບແລ້ວ. ໄປ ຕາມນັ້ນລະ ບາດນີ້ພີ່ນ້ອງເນາະ ກະຊິໄດ້ລ່ຳລາກ່ອນເດີພີ່ນ້ອງເດີເນາະ. ແລ້ວກະທາງເຂດນ້ອງມາຍເນາະພີ່ນ້ອງເນາະ ນ້ອງມາຍ ຫຼືວ່າທາງນ້ອງສອນ ກະຢາກຝາກທາງພີ່ນ້ອງ FC ເຮົາເນາະ ອັນນີ້ກະໜ້າຈະໄດ້ ອັນນີ້ແຫຼະພີ່ນ້ອງເນາະ ເພາະວ່າຂຶ້ນຢູ່ກັບທາງນ້ອງໆເພິ່ນທັງສອງເນາະ ເພາະວ່າຕ່າງຄົນກໍຕ່າງວ່າຢາກອັນນີ້ກ່ອນ ຢາກຫຼິ້ນພີ່ນ້ອງເອີຍ ທາງເພິ່ນກໍປະສົບການຫາເງິນຫາຄຳ ແຕ່ວ່າອັນນີ້ດ້ວຍຄວາມຈຸດປະສົງຂອງທາງຜູ້ໃຫຍ່ເພິ່ນເນາະພີ່ນ້ອງເນາະ. ພັກເບິ່ງຊ່ວງແລງໆພຸ້ນແຫຼະພີ່ນ້ອງເອີຍ ຊິເຂົ້າໄປຢ້ຽມຢາມຖາມຂ່າວທາງນ້ອງມາຍນຳກັນອີກເນາະພີ່ນ້ອງເນາະ. ມື້ວານນີ້ກໍເລື່ອງຖາມເລື່ອງງານການແຫຼະ ພີ່ນ້ອງກໍໃຫ້ຄວາມສົນໃຈແບບຖາມດ້ວຍຄວາມເປັນຫ່ວງເປັນໃຍ ເພາະງານມັນກ່ຽວກັບຂີ້ຝຸ່ນນັ້ນແຫຼະພີ່ນ້ອງ ຂີ້ຝຸ່ນກັບຢາງສານເຄມີເນາະ ເອົາແບບຕົງໆເລີຍແຫຼະ ກໍເລີຍອັນຕະລາຍຢູ່ແບບນີ້ພີ່ນ້ອງເນາະ. ໃນຊ່ວງແລງໆພຸ້ນລະ ຈັ່ງຊິເຂົ້າໄປຢ້ຽມຢາມຖາມຂ່າວທາງນ້ອງເພິ່ນ ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ເລື່ອງຄວາມຮັກເລື່ອງຄວາມແພງນີ້ກໍແລ້ວແຕ່ເລີຍພີ່ນ້ອງເນາະ ອັນນີ້ເຮົາກໍຖາມໄປຕາມຈຸດປະສົງເນາະ ໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະພີ່ນ້ອງເນາະ. ເອົາແຫຼະເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ.